ອ້າວ ກັບສະບາຍດີພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນເນາະ, ມື້ນີ້ກໍມາພົບກັນອີກຄັ້ງໜຶ່ງ. ມື້ນີ້ກໍວັນທີ 16 ເດືອນ 8 2026 ກົງກັບວັນອາທິດເນາະ. ເຊິ່ງວ່າມື້ນີ້ກໍຊິມາຖ່າຍກ່ຽວກັບຍົນຂຶ້ນຍົນລົງ ຢູ່ສະໜາມບິນສາກົນຫຼວງພະບາງ ໃຫ້ພີ່ນ້ອງໄດ້ຮັບຊົມອີກຄັ້ງເນາະ. ເຊິ່ງວ່າມື້ນີ້ກໍມີສາຍການບິນກະຕ່າງປະເທດ ແລ້ວກະສາຍການບິນພາຍໃນເນາະ ທີ່ວ່າບິນມາ. ໂດຍສະເພາະໃນມື້ນີ້ ດຽວນີ້ກະມີຍົນສາຍການບິນລາວກຳລັງຊິບິນຈາກຫຼວງພະບາງໄປນະຄອນຫຼວງວຽງຈັນເນາະ, ເຊິ່ງວ່າເພິ່ນໃຊ້ຍົນ ATR 72-600 ເປັນຍົນໃບພັດເນາະ ແລະ ໃຊ້ເວລາບິນກະປະມານ 35 ນາທີຈາກຫຼວງພະບາງໄປ. ຄືທ່ານຜູ້ຊົມໄດ້ເຫັນເນາະ, ທ້ອງຟ້າດຽວນີ້ກະຖືວ່າສວຍງາມເນາະ, ມີເມກມີເຟືອ ທ້ອງຟ້າສີຄາມ. ມື້ນີ້ອາກາດປອດໂປ່ງດີ.ເຊິ່ງຈຸດໂລເຄຊັນຂອງສະໜາມບິນຫຼວງພະບາງນີ້ກະຕັ້ງຢູ່ໃຈກາງເມືອງເລີຍເນາະ. ຖືວ່າທຸກສາຍການບິນເນາະ ເວລາແທັກຊີໄປ ເພິ່ນຈະໄປກັບລຳຢູ່ສົ້ນຣັນເວເນາະ, ເພາະວ່າຢູ່ຫຼວງພະບາງພວກເຮົາບໍ່ມີແທັກຊີເວທີ່ວ່າເປັນພາຣາແລວອອກໄປຂຶ້ນຢູ່ທາງສົ້ນເດີ່ນ, ຕ້ອງໄດ້ເຂົ້າໃນເດີ່ນເນາະ.ໃຫ້ທ່ານຜູ້ຊົມໄດ້ຊົມວິວເນາະ ໃນຂະນະນີ້ ຖືວ່າເປັນວິວອ້ອມຮອບສະໜາມບິນເລີຍ ຈະມີພູ. ຖືວ່າສະໜາມບິນຫຼວງພະບາງນີ້ກະເປັນພູເຂົາເນາະ ອ້ອມຮອບມີທິວທັດທຳມະຊາດທີ່ວ່າສວຍງາມ ໂດຍສະເພາະຕອນນີ້ທ້ອງຟ້າກະມີເມກມີເຟືອ ທ້ອງຟ້າສີຄາມ ສີຟ້າເນາະ. ດຽວນີ້ຂ້ອຍກະຢູ່ທາງສົ້ນທາງຣັນເວ 05 ເນາະ, ມີສາຍການບິນບາງກອກແອເວເພິ່ນກຳລັງຊິລົງເນາະ, ແລ້ວກະຕາມມາດ້ວຍລາວແອລາຍ ກະຄືຖ້ຽວທີ່ວ່າເພິ່ນຂຶ້ນຕອນເຊົ້ານີ້ ຊິມາລົງນຳເປັນເບີ 2 ເນາະ. ຫຼັງຈາກບາງກອກແອລົງແລ້ວ ເພິ່ນກະຊິລົງເປັນເບີ 2. ເຊິ່ງທ່ານຜູ້ຊົມໄດ້ເຫັນຢູ່ຈຸດນີ້ກະເປັນພູສີເນາະ. ດຽວນີ້ສາຍການບິນບາງກອກແອເວເພິ່ນກຳລັງລົງ, ເພິ່ນລົງທາງ 05 ມື້ນີ້ນະ, ອາກາດດີ. ເສຍດາຍເນາະ ເມື່ອກີ້ບັນທຶກບໍ່ທັນ ເພາະວ່າມາໄວແລ້ວສະຫຼັບກ້ອງແລ້ວບໍ່ທັນບັນທຶກເນາະ. ເອົາໄວ້ຍົນລາວເພິ່ນລົງ ຊິບັນທຶກໃຫ້ເບິ່ງ. ດຽວນີ້ກໍມີສາຍການບິນລາວເພິ່ນກຳລັງລົງທາງຣັນເວ 05 ເນາະ ເປັນ ATR 76 ເປັນເບີ 2 ໄລ່ຫຼັງຈາກບາງກອກແອເພິ່ນເມື່ອກີ້ເນາະ. ດຽວຊິຖ່າຍໃຫ້ເບິ່ງຈໍ່ໆເລີຍບັດນີ້. ຖືວ່າລົງນິ້ມເນາະ ສວຍງາມ. ຕອນນີ້ກະມີລົມວອຍໆເນາະ ລົມກະລົມບໍ່ແຮງ ປະມານ 5-6 ນອດນີ້ແຫຼະ. ຖືວ່າສະໜາມບິນຫຼວງພະບາງນີ້ກະເພິ່ນໂອເປີເຣດ 24 ຊົ່ວໂມງເນາະ ຖືວ່າຍົນ ຫຼືວ່າແອລາຍທີ່ວ່າຊິມາລົງ ກະສາມາດມາລົງໄດ້ ຕິດຕໍ່ທາງສະໜາມບິນ ຕິດຕໍ່ທາງພາກສ່ວນກ່ຽວຂ້ອງ ເພິ່ນກະສາມາດລົງໄດ້ 24 ຊົ່ວໂມງເນາະ ລົງ. ທ່ານຜູ້ຊົມເຫັນຢູ່ນີ້ກະເປັນພູສີເນາະ ຖືວ່າຕັ້ງເດັ່ນສະຫງ່າຢູ່ໃນກາງເມືອງຫຼວງພະບາງ. ຖືວ່າພາກຄິງໃໝ່ຂອງເຮົານີ້ກະຈອດໄດ້ເຈັດລຳເນາະ ສຳລັບສາຍການບິນຍົນ ແລ້ວກະແທັກຊີເວນີ້ກະມີຄວາມກວ້າງ 18 ແມັດ ເປັນຄອນກຣີດ ຄວາມໜານີ້ກະ 60 ເນາະ 60 ເຊັນເນາະ ຖືວ່າມີຄວາມແຂງແຮງທົນທານ. ສ່ວນຣັນເວນີ້ກະມີຄວາມຍາວ 2,900 ແມັດເນາະ 2 ຫຼັກປາຍ ເກືອບ 3 ຫຼັກ ຖືວ່າມີຄວາມຍາວ ແລ້ວກະປູດ້ວຍຄອນກຣີດ ຄວາມໜາກະຄື 60 ເຊັນ ແລ້ວກະຄວາມກວ້າງນີ້ 45 ແມັດເນາະ ຖືວ່າມາດຕະຖານສາກົນເນາະ ສາມາດຮອງຮັບແອບັດ 321 ໂບອິງ 737 ແອບັດ 320 ເນາະ. ຕອນນີ້ບາງກອກແອເພິ່ນກະກຳລັງຕັ້ງລຳຊິຂຶ້ນທາງຣັນເວ 23 ເນາະ. ສ່ວນຊື່ຣັນເວ 23 ຫຼື 05 ນັ້ນແມ່ນເປັນເຣດຽນເນາະ ອົງສາຂອງຣັນເວເນາະ. ດຽວນີ້ສາຍການບິນລາວເພິ່ນກະກຳລັງໂຫຼດຜູ້ໂດຍສານ ກຽມຊິຂຶ້ນໄປຊຽງໃໝ່ເປັນຖ້ຽວສວຍເນາະ. ເບິ່ງວ່າຜູ້ໂດຍສານເພິ່ນກະຂີ່ເປັນລົດເມເນາະ ມາສົ່ງ. ຫຼວງພະບາງຊຽງໃໝ່ນີ້ກະບິນກະຊົ່ວໂມງໜຶ່ງ ຊົ່ວໂມງປາຍໜ້ອຍໜຶ່ງເນາະ. ທີ່ວ່າຜູ້ໂດຍສານຫຼາຍ. ຊ່ວງນີ້ກະເປັນໜ້າຝົນເນາະ ຝົນຕົກ. ທ່ານຜູ້ຊົມເຫັນກະເປັນນົກຍາງເນາະ ນົກຍາງຂາວ ທີ່ວ່າຈະບິນເກາະກຸ່ມຕົ້ນໄມ້ຢູ່ເຂດອ້ອມແອ້ມສະໜາມບິນ. ດຽວນີ້ກໍມີສາຍການບິນແອເອເຊຍເນາະ ເພິ່ນບິນມາແຕ່ດອນເມືອງ ກຳລັງຊິລົງຫຼວງພະບາງ ແອບັດ 320 ເນາະ. ລະບົບໄຟເພິ່ນກະໄຕ້ທຸກລະບົບເລີຍເນາະ ດຽວນີ້ເນາະ. ແຕ່ວ່າໄຟນີ້ເພິ່ນກະໄຕ້ໃນຊ່ວງທີ່ອາກາດບໍ່ດີ ໂດຍສະເພາະອາກາດທີ່ວ່າຄວາມເຫັນໄກຕ່ຳ, ຝົນຕົກເນາະ, ຝົນຕົກແຮງ ຫຼືວ່າມີເມກມີເຟືອໃນຍາມໜາວ ຍາມຄ່ຳຄືນ ເພິ່ນຈະໄຕ້ທຸກລະບົບເລີຍເນາະ ເປັນໄຟຊ່ວຍລົງເດີ່ນ. ຈະມີໄຟ approach light ໄຟປາປີ້ ແລ້ວກະຈະມີໄຟແຄມຣັນເວ ໄຟເຊັນເຕີລາຍນຳເນາະ. ໃນຊ່ວງນີ້ກໍເປັນຊ່ວງຕອນບ່າຍ ອາກາດຄ່ອນຂ້າງດີຫຼາຍເນາະ ມີແສງແດດ ທ້ອງຟ້າສວຍງາມ. ແອເອເຊຍເພິ່ນກຳລັງພຸຊແບັກເນາະ ດຽວນີ້ເນາະ ກຳລັງຊິກຽມຂຶ້ນທາງຣັນເວ 23 ຂາກັບດອນເມືອງ. ຝັ່ງພູທີ່ພໍ່ແມ່ພີ່ນ້ອງໄດ້ເຫັນນີ້ກະເປັນພູທ້າວຄູນາງເນາະ ຝັ່ງນ້ຳຂອງຝັ່ງນັ້ນ. ນ້ຳຂອງກະຢູ່ຈາກຫ່າງສະໜາມບິນນີ້ໄປກະປະມານຫຼັກປາຍນີ້ແຫຼະ 2 ຫຼັກ ກະແມ່ນນ້ຳຂອງເນາະ ກະຢູ່ຕີນພູກັນເລີຍ. ເຄື່ອງບິນຊະນິດໃຫຍ່ນີ້ເພິ່ນກະໃຊ້ເວລາແທັກຊີຈາກພາກຄິງນີ້ໄປຫາຈຸດເທກອອຟໂຊນເດີ່ນນີ້ກະໃຊ້ເວລາປະມານ 3 ນາທີ. ມື້ນີ້ທ້ອງຟ້າສວຍງາມຫຼາຍເນາະ ງາມຫຼາຍ. ດຽວນີ້ຂ້ອຍກໍຢູ່ສົ້ນເດີ່ນທາງຣັນເວ 23 ຕຽມບັນທຶກພາບ ມີຍົນສາຍການບິນລາວ ເພິ່ນມາແຕ່ຊຽງໃໝ່ ເປັນ ATR 70-200 ກຳລັງຊິລົງເນາະ. ດຽວຊິຖ່າຍໃຫ້ເບິ່ງ. ແລະ ຈຸດຂ້ອຍຢູ່ນີ້ກໍຢູ່ຕິດແຄມຮົ້ວເລີຍເນາະ ຖືວ່າບໍ່ໄດ້ໄປຢູ່ຂອບເຂດ ຫຼືວ່າເຂດປະຕິບັດການບິນເພິ່ນເລີຍ ບໍ່ໄດ້ລົບກວນຫຍັງເນາະ. ຂ້ອຍກໍຢູ່ຈຸດ ຢູ່ຕິດແຄມຮົ້ວພີ້ເລີຍ ຖ່າຍໃຫ້ພີ່ນ້ອງໄດ້ເບິ່ງນີ້. ຖືວ່າເພິ່ນລົງນິ້ມຫຼາຍເນາະ ສວຍງາມ. ທີນີ້ກໍເປັນໄຟ approach ເນາະ ທີ່ວ່າເພິ່ນໄຕ້ເປັນໄຟຊ່ວຍລົງເດີ່ນ. ທຸກຄັ້ງທີ່ຍົນລົງເນຍ ເພິ່ນຈະໄຕ້ໄຟທຸກລະບົບເນາະ. ທີ່ວ່າບາງມື້ອາກາດທີ່ວ່າແຈ້ງ ເພິ່ນກໍຈະເປີດແຕ່ໄຟປາປີ. ນີ້ກໍເປັນຖ້ຽວສຸດທ້າຍຂອງມື້ເນາະ ສຳລັບມື້ນີ້ເປັນສາຍການບິນລາວ ເພິ່ນຊິໄປນອຍບາຍ ຮາໂນ້ຍເນາະ. ຫຼັງຈາກເພິ່ນໄປລົງແລ້ວ ເພິ່ນກໍຊິມີໄຟລ໌ບິນກັບຈາກຮາໂນ້ຍມາລົງຫຼວງພະບາງ ໃນເວລາ 8 ໂມງເຄິ່ງຫາ 9 ໂມງຫຍັງເນາະ ເພິ່ນລົງຕອນແລງ. ດຽວນີ້ກໍອາກາດແຈ່ມໃສ ຕາເວັນກຳລັງຊິຕົກດິນ. ເຊິ່ງວ່າຖ້ຽວບິນທີ່ຈະໄປຫວຽດນີ້ ສ່ວນຫຼາຍເພິ່ນກະໃຊ້ທາງຣັນເວ 05 ເພາະວ່າເພິ່ນຂຶ້ນໄປແລ້ວກະລ້ຽວຂວາຈັບເສັ້ນບິນ ບິນໄດເຣັກໄປຫາສະໜາມບິນເລີຍເນາະ. ຖ້າມື້ໃດທີ່ວ່າອາກາດບໍ່ດີ ລົມແຮງ ເພິ່ນກະຈະປ່ຽນຣັນເວ. ປັດຈຸບັນນີ້ກໍເປັນເວລາ 8 ໂມງ 49 ດຽວນີ້ກໍມີຍົນສາຍການບິນລາວ ເພິ່ນບິນຂາກັບຈາກນອຍບາຍເນາະ ມາລົງຫຼວງພະບາງເປັນຖ້ຽວສຸດທ້າຍ. າວ ອັນນີ້ກໍເປັນພາບລວມທີ່ວ່າຂ້ອຍໄດ້ບັນທຶກວິດີໂອໃຫ້ທ່ານຜູ້ຊົມໄດ້ເບິ່ງມື້ນີ້ເນາະ ກະກ່ຽວກັບຍົນຂຶ້ນຍົນລົງທີ່ສະໜາມບິນສາກົນຫຼວງພະບາງ. ກະຂອບມົກຂອບໃຈທີ່ວ່າເຂົ້າມາຕິດຕາມຮັບຊົມແຕ່ຕົ້ນຈົນຈົບເນາະ. ຢ່າລືມຊ່ວຍກົດໄລກົດແຊແດ່ເດີ ຂອບໃຈ.